ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍທຸກຄົນ. ເຊິ່ງມື້ນີ້ສາວບຸນຊິພາມາເລາະເປັນບ້ານດົງຫົວຄຳເນາະ, ບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ. ເຊິ່ງເລີ່ມຈາກນີ້ເລີຍທຸກຄົນ, ເລີ່ມຈາກນີ້ເລີຍເນາະ, ເລີ່ມຈາກນີ້ເລີຍ. ກໍຄືສາວບຸນ ທີແລກວ່າຊິບໍ່ຖ່າຍເນາະ, ທີແລກວ່າຊິບໍ່ຖ່າຍ ແລ້ວບັດນີ້ກໍເລີຍຄິດວ່າ ໂອ້ ຖ່າຍດີກວ່າເນາະ, ຖ່າຍດີກວ່າ ກໍເລີຍຕ້ອງຖ່າຍ. ມີຄົນຄົນໜຶ່ງມາຄອມເມັນສາວບຸນວ່າ ບໍ່ມີທາງໄປຖ່າຍແລ້ວບໍ? ຄືເຫັນແຕ່ຖ່າຍບ້ານເກົ່າໆເດີມໆ ເບື່ອ ລາວວ່າເນາະ, ລາວຄອມເມັນສາວບຸນ. ກໍຄືສາວບຸນໄດ້ບອກໄປແລ້ວເນາະ, ກໍຄືສາວບຸນໄດ້ບອກໄປແລ້ວວ່າ ສາວບຸນຫັ້ນຈະລຳຄືນເນາະ, ຈະລຳຄືນໝູ່ບ້ານໃນຕົວເມືອງໄຊພູທອງ. ສາວບຸນກໍບອກໄປລາຍລະອຽດແລ້ວເນາະ, ເຊິ່ງສາວບຸນຈະລຳຄືນໝົດເລີຍ ສາວບຸນບອກຫັ້ນນະເນາະ. ຖ້າວ່າຢາກເບິ່ງກໍເບິ່ງເນາະ, ບໍ່ຢາກເບິ່ງກໍເລື່ອນຜ່ານ, ຖ້າວ່າເບື່ອ ຖ້າວ່າມັນຈຳເຈກໍເລື່ອນຜ່ານກໍໄດ້ເນາະ, ບໍ່ມີບັນຫາຫຍັງເນາະ. ສາວບຸນບໍ່ໄດ້ຮ້າຍ, ສາວບຸນບໍ່ໄດ້ຮ້າຍ, ສາວບຸນບໍ່ໄດ້ຄຽດເນາະ, ແລ້ວແຕ່ຄວາມສະດວກຂອງໃຜຂອງລາວ, ຢາກເບິ່ງກໍເບິ່ງ, ບໍ່ຢາກເບິ່ງກໍເລື່ອນຜ່ານເນາະ ຫຼືວ່າບລັອກໄປເລີຍເນາະ, ບໍ່ເປັນຫຍັງ ບໍ່ເປັນຫຍັງເດີເນາະ, ແລ້ວແຕ່ຄວາມສະດວກເນາະ. ອັນນີ້ເປັນບ້ານດົງຫົວຄຳທຸກຄົນ. ເສັ້ນທາງຂອງເພິ່ນຫັ້ນຈະເປັນເສັ້ນທາງດຳເນາະ, ຈະເປັນເສັ້ນທາງດຳ, ການສັນຈອນໄປມາສະດວກສະບາຍທຸກຄົນ. ແລະກະສອງຂ້າງທາງຂອງເພິ່ນກະມີໄຟເຍືອງທາງຕະຫຼອດເສັ້ນທາງເລີຍ, ກະຄືແບບວ່າບໍ່ຕ້ອງຫ່ວງເນາະ. ກາງເວັນກາງຄືນກະຄືສະດວກສະບາຍທຸກຄົນ, ກາງຄືນກະມີໄຟສ່ອງສະຫວ່າງເນາະ. ສາວບຸນກະມາຮອດນີ້ແຫຼະ ມີເອື້ອຍເພິ່ນຂາຍກ່ຽວກັບມັນທອດເນາະທຸກຄົນເນາະ, ມັນທອດ ກ້ວຍທອດ ແລະກະມີຂະໜົມຈືນ ທີ່ວ່າເພິ່ນເຮັດແປ້ງເນາະທຸກຄົນເນາະ, ແປ້ງແລະໃສ່ທາງໃນຈະເປັນ ບາງອັນກະຈະເປັນຖົ່ວເຫຼືອງເນາະ, ບາງອັນກະຈະເປັນໝາກພ້າວທຸກຄົນ. ສາວບຸນກະສັ່ງໄປໃນ 10 ພັນນີ້ຈະໄດ້ຢູ່ຫົກກ້ອນ, ແຕ່ວ່າຕອນສາວບຸນເຂົ້າໄປຫາ ລາວແຖມໃຫ້ສາວບຸນກ້ອນໜຶ່ງເປັນເຈັດກ້ອນເນາະທຸກຄົນເນາະ. ກະຝາກຂອບມົກຂອບໃຈເອື້ອຍເພິ່ນຫຼາຍໆທຸກຄົນ. ຖາມວ່າເພິ່ນຮູ້ສາວບຸນບໍ່? ກໍຄືເພິ່ນບໍ່ຮູ້ຈັກສາວບຸນເດີທຸກຄົນເດີ. ໄປ ລາງຄົນກໍຮູ້ ລາງຄົນກໍບໍ່ຮູ້ເນາະ, ແຕ່ກໍບໍ່ເປັນຫຍັງທຸກຄົນ. ສາວບຸນກໍອຸດໜູນເພິ່ນໄປ 10 ພັນກີບເນາະ. ແຊບເນາະ ແຊບ. ສຳລັບຜູ້ບາງຄົນເນາະ ທີ່ໄປທຳງານຕ່າງປະເທດ ແລະຄິດຮອດຂະໜົມຈືນເນາະ, ບ້ານເຮົາເອີ້ນຂະໜົມຈືນທຸກຄົນ ຫຼືວ່າເອີ້ນຂະໜົມໄຂ່ ໄຂ່ຫົງ ໄຂ່ເຕົ່າ ອີ່ຫຍັງກໍວ່າກັນໄປເນາະ, ກໍແຊບຢູ່ດະເນາະ, ແຊບ ແຊບ ແຊບທຸກຄົນເນາະ. ເພິ່ນເຮັດນະ ພໍກິນເນາະ, ກະບໍ່ວ່າແຊບ ແຊບເວີເລີຍກໍບໍ່ແມ່ນເນາະ, ກໍແຊບສ່ຳຂະໜົມຫັ້ນແຫຼະທຸກຄົນເນາະ, ກໍຖືວ່າແຊບຢູ່. ສາວບຸນກໍກິນເປັນປະຈຳເນາະ, ກິນເປັນປະຈຳ. ຫຼັງຈາກນັ້ນກໍພາເລາະຕໍ່ເລີຍທຸກຄົນ. ບ້ານດົງຫົວຄຳນີ້ ອາຊີບຫຼັກໆຂອງເພິ່ນກໍຄືການເຮັດກະເສດ, ການເຮັດກະສິກຳເນາະ, ບໍ່ວ່າຊິເປັນການປູກເຂົ້າ ບໍ່ວ່າຊິເປັນການປູກຢາງພາລາເນາະ. ສວນຢາງພາລາຂອງເພິ່ນນີ້ໃຫຍ່ຫຼາຍທຸກຄົນເນາະ, ແລະກະຫຼາຍບ້ານ ຫຼາຍເຮືອນຫັ້ນນະເນາະ, ຫຼາຍເຮືອນກໍຈະມີສວນເປັນຂອງໃຜຂອງລາວ. ນອກຈາກຢາງພາລາແລ້ວກໍຍັງມີອ້ອຍ ຍັງມີມັນເນາະ. ເປັນບ້ານກະເສດຕະກຳທຸກຄົນ, ເປັນບ້ານກະເສດຕະກຳ. ສະນັ້ນເຮົາຈະເຫັນວ່າບ້ານເຮືອນຂອງເພິ່ນນີ້ເນາະ, ບ້ານເຮືອນຂອງເພິ່ນນີ້ຈະມີແຕ່ຫຼັງໃຫຍ່ໆເນາະທຸກຄົນເນາະ, ຈະມີແຕ່ຫຼັງໃຫຍ່ໆ ມີແຕ່ຫຼັງຊົງທັນສະໄໝໄປເລີຍເນາະ, ແລະກະກຶ່ງທັນສະໄໝ, ຈະບໍ່ມີຊົງບູຮານ. ສັງເກດຂ້າງໆທີ່ສາວບຸນຖ່າຍໄປຈະເປັນສວນມັນເນາະ, ຈະເປັນສວນມັນສ່ວນຫຼາຍເນາະ, ຈະເປັນສວນມັນ ຈະເປັນສວນອ້ອຍທຸກຄົນ, ແລະກະຈະເປັນສວນຢາງພາລາເນາະ. ລະດູນີ້ກະລາຄາຢາງກໍ ໂອ້ ແພງເນາະທຸກຄົນເນາະ. ສະນັ້ນກະສິກອນ ຫຼືວ່າຊາວກະເສດເຮົາກໍຈະໄດ້ເງິນເປັນກອບເປັນກຳທຸກຄົນເນາະ, ແຕ່ລະປີ ແຕ່ລະປີກະບໍ່ຕົກຜູ້ລະ 100 ລ້ານ 200 ລ້ານເນາະ ຫຼືວ່າຫຼາຍກວ່ານັ້ນທຸກຄົນເນາະ. ກະຖືວ່າເປັນອາຊີບສຸດຈະລິດເນາະ, ເປັນອາຊີບສຸດຈະລິດ, ເປັນອາຊີບທີ່ສາມາດລ້ຽງລູກລ້ຽງຫຼານ ລ້ຽງພໍ່ລ້ຽງແມ່ໄດ້ເນາະ. ອັນນີ້ຄືເປັນພາບຂອງບ້ານດົງຫົວຄຳເດີທຸກຄົນເດີເນາະ. ເປັນພາບຂອງບ້ານດົງຫົວຄຳ. ສຸດທ້າຍນີ້ກະຊິໄດ້ສິ້ນສຸດແລ້ວໄດ໋ທຸກຄົນເນາະ ບ້ານເພິ່ນເລາະລົງມາທາງພີ້ ກະຖືວ່າເປັນການສິ້ນສຸດບ້ານຂອງເພິ່ນເນາະ. ກະຕ້ອງຂອບມົກຂອບໃຈສຳລັບຄົນທີ່ເບິ່ງຄລິບ ຕິດຕາມຄລິບຂອງສາວບຸນເດີທຸກຄົນເດີ. ຖ້າໃຜຢາກໃຫ້ໄປທາງໃດ ຢ່າລືມເນາະ ຄອມເມັນຖິ້ມໄວ້ໄດ້ເລີຍ. ຖ້າສາວບຸນມີເວລາ ສາວບຸນກະຈະທະຍອຍ ທະຍອຍໄປໃຫ້ເທື່ອລະບ້ານ ເທື່ອລະບ້ານເນາະ. ອາດຈະບໍ່ເຫັນໃນໄວໆນີ້ ກະຊິເຫັນຢູ່ດອກທຸກຄົນເນາະ. ຂອບໃຈຫຼາຍໆ.